ບາຍດີນ້ອງໆ ນັກຮຽນໝົດທຸກຄົນ ແລະ ມື້ນີ້ເຮົາກໍກັບມາຮຽນວິຊາພາສາລາວນຳກັນ ຕໍ່ຈາກຫົວບົດສາລະທີ່ເປັນນາມສະກຸນເນາະ ແລະ ມື້ນີ້ເຮົາກໍມາຮຽນຫົວບົດທີ່ມີການປະສົມພະຍັນຊະນະກັບສະຫຼະອຽນ ເຊິ່ງເປັນສະຫຼະສຽງສັ້ນ ແລະ ຄືເກົ່າເນາະ ກໍຍັງຢູ່ກັບນ້ອງນົກສະກົດຄືເກົ່າ ແລະ ກ່ອນທີ່ຈະເຂົ້າສູ່ບົດຮຽນໃໝ່ ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບໃຜທີ່ຖືກໃຈວິດີໂອແບບນີ້ ກໍຢ່າລືມກົດຄອມເມັນ ຫຼືວ່າກົດໄລ ຫຼືວ່າຈະກົດຕິດຕາມໄວ້ ເພື່ອບໍ່ພາດວິດີໂອດີໆແບບນີ້ອີກເນາະ ແລະ ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ບົດຮຽນໃໝ່ກັນເລີຍ. ກໍ ອຽນ ກຽນ ກໍ ອຽນ ກຽນ ຂໍ ອຽນ ຂຽນ ຂໍ ອຽນ ຂຽນ ຄໍ ອຽນ ຄຽນ ຄໍ ອຽນ ຄຽນ ງໍ ອຽນ ງຽນ ງໍ ອຽນ ງຽນ ຈໍ ອຽນ ຈຽນ ຈໍ ອຽນ ຈຽນ ສໍ ອຽນ ສຽນ ສໍ ອຽນ ສຽນ ຊໍ ອຽນ ຊຽນ ຊໍ ອຽນ ຊຽນ ຍໍ ອຽນ ເຢຽນ ຍໍ ອຽນ ເຢຽນ ດໍ ອຽນ ດຽນ ດໍ ອຽນ ດຽນ ຕໍ ອຽນ ຕຽນ ຕໍ ອຽນ ຕຽນ ທໍ ອຽນ ທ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 ຽນ ນໍ ອຽນ ນຽນ ນໍ ອຽນ ນຽນ ບໍ ອຽນ ບຽນ ບໍ ອຽນ ບຽນ ປໍ ອຽນ ປຽນ ປໍ ອຽນ ປຽນ ຜໍ ອຽນ ຜຽນ ຜໍ ອຽນ ຜຽນ ຝໍ ອຽນ ຝຽນ ຝໍ ອຽນ ຝຽນ ພໍ ອຽນ ພຽນ ພໍ ອຽນ ພຽນ ຟໍ ອຽນ ຟຽນ ຝໍ ອຽນ ຟຽນ ມໍ ອຽນ ມຽນ ມໍ ອຽນ ມຽນ ຢໍ ອຽນ ຢຽນ ຢໍ ອຽນ ຢຽນ ຣໍ ອຽນ ລຽນ ຣໍ ອຽນ ລຽນ ລໍ ອຽນ ລຽນ ລໍ ອຽນ ລຽນ ວໍ ອຽນ ວຽນ ວໍ ອຽນ ວຽນ ຫໍ ອຽນ ຫຽນ ຫໍ ອຽນ ຫຽນ ອໍ ອຽນ ອຽນ ອໍ ອຽນ ອຽນ ຮໍ ອຽນ ຮຽນ ຮໍ ອຽນ ຮຽນ ຫງໍ ອຽນ ຫງຽນ ຫງໍ ອຽນ ຫງຽນ ຫຍໍ ອຽນ ຫຢຽນ ຫຍໍ ອຽນ ຫຢຽນ ນໍ ອຽນ ນຽນ ນໍ ອຽນ ນຽນ ມໍ ອຽນ ມຽນ ມໍ ອຽນ ມຽນ ລໍ ອຽນ ລຽນ ລໍ ອຽນ ລຽນ ວໍ ອຽນ ວຽນ ວໍ ອຽນ ວຽນ ກໍ ອຽນ ກຽນ ກໍ ອຽນ ກຽນ ຄໍ ອຽນ ຄຽນ ງໍ ອຽນ ງຽນ ຈໍ ອຽນ ຈຽນ ຈໍ ອຽນ ຈຽນ ຊໍ ອຽນ ຊຽນ ຍໍ ອຽນ ຢຽນ ດໍ ອຽນ ດຽນ ຕໍ ອຽນ ຕຽນ ທໍ ອຽນ ທຽນ ທໍ ອຽນ ທຽນ ນໍ ອຽນ ນຽນ ບໍ ອຽນ ບຽນ ປໍ ອຽນ ປຽນ ພໍ ອຽນ ພຽນ ປໍ ອຽນ ປຽນ ພໍ ອຽນ ພຽນ ປໍ ອຽນ ປຽນ ມໍ ອຽນ ມຽນ ຢໍ ອຽນ ຢຽນ ລໍ ອຽນ ລຽນ ລໍ ອຽນ ລຽນ ວໍ ອຽນ ວຽນ ງໍ ອຽນ ງຽນ ອໍ ອຽນ ອຽນ ຮໍ ອຽນ ຮຽນ ງໍ ອຽນ ງຽນ ຍ ອຽນ ຢຽນ, ນ ອຽນ ນຽນ, ມ ອຽນ ມຽນ, ລ ອຽນ ລຽນ, ວ ອຽນ ວຽນ. ແລະ ບົດຮຽນຂອງເຮົາສຳລັບສະຫຼະອຽນນີ້ກໍໝົດພຽງເທົ່ານີ້ເນາະ. ສະຫຼະອຽນເປັນສະຫຼະສຽງສັ້ນ ແຕ່ຈະມີສຽງຄ້າຍໆກັບສະຫຼະສຽງຍາວທີ່ເປັນສະຫຼະອຽນ. ສະນັ້ນ ຫວັງວ່ານ້ອງໆນັກຮຽນແຕ່ລະຄົນຈະເຂົ້າໃຈ ແລະ ສາມາດອ່ານຕາມອາຈານໄດ້ເນາະ, ແຕ່ໃນພາກລາວເຮົາບໍ່ຄ່ອຍໃຊ້ສະຫຼະອຽນທີ່ເປັນສຽງສັ້ນປານໃດເນາະ, ສ່ວນຫຼາຍເຮົາຈະນຳໃຊ້ທີ່ເປັນສະຫຼະອຽນສຽງຍາວເນາະ. ແຕ່ວ່າສຽງມັນຢາກຄ້າຍໆກັນ, ແຕ່ເວລາເຮົາໃຊ້ແທ້ໆ ເຮົາຈະໃຊ້ໂຕທີ່ເປັນສຽງຍາວທີ່ບໍ່ມີໄມ້ກັນເນາະ. ແລະ ຖ້າຖືກໃຈວິດີໂອນີ້ກໍຢ່າລືມກົດໄລ ກົດແຊ ຫຼືວ່າກົດຕິດຕາມ ຄອມເມັນໃຫ້ກຳລັງໃຈອາຈານແດ່ເດີ. ສຳລັບມື້ນີ້ຂໍຂອບໃຈ.